ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 24 ກັນຍາ 2025. ສະຫາຍ ເຫຼັກໄຫຼ ສີວິໄລ ໄດ້ຮັບການເລືອກຕັ້ງເປັນເລຂາຄະນະບໍລິຫານງານພັກ ກະຊວງໂຍທາທິການ ແລະ ຂົນສົ່ງ ສະໄໝທີ 6. ກອງປະຊຸມໄດ້ຮັບຟັງການຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງສະໄໝທີ 5 ແລະ ໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຢ່າງມີປະຊາທິປະໄຕ ແລະ ເຫັນດີຮັບຮອງເອົາບົດລາຍງານການເມືອງ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງສະໄໝທີ 5 ແລະ ແຜນພັດທະນາວຽກງານໂຍທາທິການ ແລະ ຂົນສົ່ງ ໄລຍະ 2026 ຫາ 2030. ໃນນັ້ນໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນ 5 ປີຜ່ານມາ, ພ້ອມໄດ້ເປັນເອກະສັນຮັບຮອງເອົາທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມແຕ່ລະດ້ານໃນ 5 ປີຕໍ່ໜ້າ 2026 ຫາ 2030. ໂອກາດນີ້ ບັນດາສະຫາຍຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກກະຊວງໂຍທາທິການ ແລະ ຂົນສົ່ງຊຸດໃໝ່ສະໄໝທີ 6 ເຊິ່ງເປັນການນຳສູງສຸດຂອງກະຊວງ, ເປັນໃຈກາງເຕົ້າໂຮມຄວາມສາມັກຄີປອງດອງ, ເປັນເອກະພາບພາຍໃນພັກ, ນຳພາ, ຊີ້ນຳທົ່ວອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ໃນຂັ້ນຂອງຕົນ ເຂົ້າສູ່ຂະບວນການຕົວຈິງ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມໄດ້ມີຜູ້ຮັບສະໝັກເລືອກຕັ້ງ 25 ສະຫາຍ, ເລືອກເອົາ 21 ສະຫາຍ, ຍິງສອງສະຫາຍ. ຜົນຂອງກອງປະຊຸມຜູ້ແທນສົມບູນ 245 ສະຫາຍ, ຍິງ 57 ສະຫາຍ ໄດ້ປ່ອນບັດເລືອກເອົາສະຫາຍ ເຫຼັກໄຫຼ ສີວິໄລ ເປັນເລຂາຄະນະບໍລິຫານງານພັກກະຊວງໂຍທາທິການ ແລະ ຂົນສົ່ງ, ເລືອກເອົາສະຫາຍ ງາມປະສົງ ເມືອງມະນີ ເປັນຮອງເລຂາຄະນະບໍລິຫານງານພັກກະຊວງໂຍທາທິການ ແລະ ຂົນສົ່ງ, ເລືອກເອົາສະຫາຍ ລິດຕາ ຂັດຕິຍະ ເປັນປະທານກວດກາພັກກະຊວງໂຍທາທິການ ແລະ ຂົນສົ່ງຊຸດໃໝ່, ພ້ອມດ້ວຍຄະນະ 18 ສະຫາຍ ເພື່ອຊີ້ນຳ, ນຳພາສະມາຊິກພັກ, ພະນັກງານຫຼັກແຫຼ່ງແຕ່ລະຂັ້ນ ໃນການຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ກາຍເປັນແຜນງານ, ໂຄງການວຽກງານອັນລະອຽດ ແລະ ນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງຕາມຄຳຂວັນທີ່ວ່າ ເພີ່ມທະວີການນຳພາ, ຊີ້ນຳຂະແໜງໂຍທາທິການ ແລະ ຂົນສົ່ງ ໃຫ້ເປັນປາຍແຫຼມ, ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງຢ່າງແທ້ຈິງ ແລະ ໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ 10 ສະຫາຍ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ພິທີໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການນຳພາຊີ້ນຳຂອງຄະນະບໍລິຫານງານພັກກະຊວງໂຍທາທິການ ແລະ ຂົນສົ່ງ ໃນໄລຍະ 5 ປີຜ່ານມາ. ຜົນງານດັ່ງກ່າວໄດ້ປະກອບສ່ວນຢ່າງໃຫຍ່ຫຼວງຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍສະເພາະແມ່ນການສ້າງໂຄງລ່າງພື້ນຖານອັນຈຳເປັນໃນການຫັນປະເທດໄປສູ່ການຫັນເປັນອຸດສາຫະກຳ ແລະ ທັນສະໄໝ, ປະຕິບັດພັນທະຂອງຂະແໜງໂຍທາທິການ ແລະ ຂົນສົ່ງ ໃນການສ້າງເງື່ອນໄຂໃຫ້ແກ່ການເຊື່ອມໂຍງ, ເຊື່ອມຈອດ ພາຍໃຕ້ປະຊາຄົມເສດຖະກິດອາຊຽນ ແລະ ບັນຫາສຳຄັນອື່ນໆ ເພື່ອສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງສູນກາງພັກ ແລະ ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງສະໄໝທີ 6 ໃຫ້ມີຜົນສຳເລັດສູງ, ທັງເປັນຜົນງານພົ້ນເດັ່ນທີ່ຍິ່ງໃຫຍ່ກວ່າເກົ່າ. ການເຮັດຕົວຈິງປະຕິບັດວຽກງານສາມສ້າງຂອງກະຊວງໂຍທາທິການຂົນສົ່ງ ແມ່ນໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າ ແລະ ໄດ້ຮັບຜົນດີ. ໃນນາມຕາງໜ້າກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ແລະ ລັດຖະບານ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນ, ຜົນງານ, ຜົນສຳເລັດທີ່ພວກສະຫາຍຍາດມາໄດ້ໃນໄລຍະ 5 ປີຜ່ານມາຢ່າງສຸດອົກສຸດໃຈ. ຂໍຊົມເຊີຍ. ບັນດາສະຫາຍທີ່ຮັກແພງ, ຄຽງຄູ່ກັບຈຸດດີ ແລະ ຜົນສຳເລັດອັນໃຫຍ່ຫຼວງທີ່ກ່າວມານີ້, ໂດຍທຽບໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນການພັດທະນາໃນໄລຍະໃໝ່, ກໍເຫັນວ່າຍັງມີຫຼາຍດ້ານທີ່ຕ້ອງໄດ້ເອົາໃຈໃສ່ບຸກບືນສູ້ຊົນຕື່ມ. ເຊິ່ງໄລຍະຜ່ານມາກໍເຫັນວ່າຂະແໜງພວກເຮົາຍັງມີບັນດາຂໍ້ຄົງຄ້າງຈຳນວນໜຶ່ງ, ເຊິ່ງເປັນສິ່ງທ້າທາຍ ແລະ ເລັ່ງທວງໃຫ້ຄະນະພັກຊຸດໃໝ່ ກໍຄືທົ່ວອົງຄະນະພັກກະຊວງໂຍທາທິການຂົນສົ່ງ ຕ້ອງໄດ້ຮີບຮ້ອນປຶກສາຫາລື ເພື່ອເປັນເອກະພາບແກ້ໄຂບັນຫາໃຫ້ຕົກໄປເທື່ອລະກ້າວ. ເປັນຕົ້ນແມ່ນການຊີ້ນຳນຳພາ ແລະ ຄວາມເປັນແບບຢ່າງຂອງຄະນະນຳ, ຄວາມໂປ່ງໃສຂອງການຈັດຕັ້ງປະຕິບັດວຽກງານພັກພະນັກງານ, ການຄຸ້ມຄອງ ແລະ ການນຳໃຊ້ງົບປະມານ ແລະ ການນຳໃຊ້ກອງທຶນທາງ ຫຼືວ່າກອງທຶນໂຄງການຕ່າງໆ ຫຼືວ່າການນຳໃຊ້ເງິນຊ່ວຍເຫຼືອທາງການເພື່ອການພັດທະນາໃນຂອບຂອງ ODA ອື່ນໆ, ການປະມູນຈັດຊື້ຈັດຈ້າງ, ການຄຸ້ມຄອງ ແລະ ຕິດຕາມກວດກາໂຄງການ. ສະຫາຍ ສອນໄຊ ສີພັນດອນ ໄດ້ຮຽກຮ້ອງໃຫ້ສະມາຊິກພັກ, ພະນັກງານ ຈົ່ງອອກແຮງຄົ້ນຄວ້າ, ເຊື່ອມຊຶມທິດທາງໜ້າທີ່ຂອງກອງປະຊຸມໃນຄັ້ງນີ້, ໂດຍໄດ້ສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານພັກຊຸດໃໝ່, ມີສະຫາຍ ເຫຼັກໄຫຼ ສີວິໄລ ເປັນຜູ້ນຳໜ້າ ແລະ ດ້ວຍມູນເຊື້ອອັນດີງາມໃນການນຳພາ, ຄວາມເປັນປຶກແຜ່ນແໜ້ນໜາຂອງຄະນະບໍລິຫານງານພັກ, ພະນັກງານ, ລັດຖະກອນ ແລະ ກຳມະກອນໃນກະຊວງໂຍທາທິການ ແລະ ຂົນສົ່ງ ຈະສືບຕໍ່ເຮັດໃຫ້ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງຄັ້ງທີ 6 ປາກົດຜົນເປັນຈິງ, ມີຄວາມໜັກແໜ້ນທາງດ້ານການເມືອງ, ສືບຕໍ່ເປັນປາຍແຫຼມຂອງເສດຖະກິດແຫ່ງຊາດ ແລະ ມີບາດກ້າວບຸກທະລຸໃໝ່ຮອບດ້ານ ຕາມຄຳຂວັນຂອງຂະແໜງການໂຍທາທິການ ແລະ ຂົນສົ່ງທີ່ວ່າ ພັດທະນາໂຍທາທິການ ແລະ ຂົນສົ່ງໃຫ້ເປັນປາຍແຫຼມ, ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງ.